ສະບາຍດີ ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ຄູວົງອັບເດດເຮືອນເດີ ມື້ນີ້ເດີ ອັບເດດໃຫ້ພີ່ນ້ອງເຮົາໄດ້ເບິ່ງ. ຕອນນີ້ກຳລັງເຂົ້າແບບເດີພີ່ນ້ອງເດີ. ມັດເຫຼັກແລ້ວໄປແລ້ວເນາະ ກຳລັງຕີແບບ. ຄາດວ່າອີກ 2-3 ວັນເນາະ ຈະໄດ້ເທພື້ນເດີ. ໂອ້ ເທຄານ ເທຄານ ວ່າຊັ້ນລະ ເທພື້ນ ຈະໄດ້ຕີແບບຄານ ຈະໄປເທພື້ນບັດນີ້. ຊ່າງແດ່ເຮົາ ຜູ້ນັ້ນໄຟຊັ້ນຕ່ຳພຸ້ນນະ. ອ້າວ ກຽມຊິແລ້ວແລ້ວເນາະ ຕີແບບຊິແລ້ວແລ້ວເດີ ນີ້ເດີ. ຍັງສອງສາມຫ້ອງ. ເຮັດຢູ່ເຮືອນແມ່ແລ້ວຜູ້ດຽວ ຂ່າວວ່າເທຄານ ຈະເຄາະ ຮະ ຕອກແບບຜູ້ດຽວເຮັດ. 3 ແມັດ ພຽງຫົວເສົາບໍ່? ຈຳໄວ້ບໍ່? 3 ແມັດ 31 ເຄິ່ງ. ຂຽນໄວ້ແດ່ຊິລົງ. 3 ແມັດ 31 ເຄິ່ງ ຈົດໄວ້ນະ. 31 ເຄິ່ງ. ບໍ່ແທກ 3 ແມັດເທົ່າໃດ? ຊາວເທົ່າໃດ? 28 28 ເຕັມເນາະ. ແມ່ນບໍ່? ໂອ້ຍ ວ່າ 30 ແມັດ 28 ເຄິ່ງບໍ່ ຫຼື 28 ເຄິ່ງ? 3 ແມັດ 28 ເຄິ່ງ. 3 ແມັດ 29 3 ແມັດ 29 3 ແມັດ ແທນຍັງບໍ່ທັນໄດ້ ຕົວແທນໃໝ່. 3 ແມັດ 31 ເຄິ່ງ. 3 ແມັດ 31 ເຄິ່ງ. ໂອ້ຍ ເຈົ້າວິຊາການໃຫຍ່ແທ້ໆເດ້. ໄປຫາເບິ່ງໄຟໝໍ້ເຂົ້າໝໍ້ນ້ຳພຸ້ນ. ຊ່ວຍໄດ້ຊະບໍ່? ເຮັດດີໆໄດ໋. ເອົາໂຕໜ້າໃຫຍ່ ເອົາໂຕໜ້າໃຫຍ່ ບໍ່ ໄປ ໄປ ໄປ. ຍັງມີແຕ່ 18 ໂອ້ ມັນໄປຈຽນຢູ່ເບິ່ງພຸ້ນ ຈຽນແຕ່ສົນມັນມາ ແຕ່ກະແທກເອົາ ຕົກໃສ່ເຂົາເຮັດມາ ໂຕໜ້າສົນເບິ່ງ ມັນຈຽນ ຄືເບິ່ງມັນສົນໃຫຍ່. ເອີ ກໍຫັ້ນແຫຼະ ກະຈຽນແຕ່ເບິ່ງສົນໃຫຍ່ ແລ້ວກະແທກເອົາ ຕົກໃສ່ກະຕັດເອົາຫັ້ນໂລດ ມັນຈັ່ງບໍ່ໄດ້ຕັດຫຼາຍເທື່ອ. 3 ແມັດ ເພາະວ່າຊິຕັດຕົວນີ້ອອກ 3 ແມັດ 29 ຕົວນີ້. ກຽນນີ້ກ່ອນ. ດຶງດີໆ ດຶງດີໆ. ຕັດແລ້ວກະສົ່ງຂຶ້ນໄປໃຫ້ຊ່າງຢູ່ເທິງ. ໜັກເປັນໜັກພີ່ນ້ອງເອີຍ.